ນ້ອງເນາະ. ກ່ອນອື່ນກໍຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນຄົນໄທທີ່ໃຫ້ໂອກາດ ແລ້ວກໍຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍໆຄົນທີ່ເຂົ້າມາໃຫ້ກຳລັງໃຈ ທີ່ໃຫ້ຄຳແນະນຳການໃຊ້ຊີວິດໃນເມືອງໃຫຍ່ປະເທດໄທ. ເຮົາກໍສອງຄົນກໍຈາກບ້ານ ຈາກຄອບຄົວ ຈາກລູກພີ່ນ້ອງ ມາສູ້ງານ ມາຫາເງິນຢູ່ທີ່ປະເທດໄທເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍມານັ່ງກິນເຂົ້າໃນໜ້າຫ້ອງເນາະ ຫຼັງຈາກທີ່ໄປຕະຫຼາດກໍໄດ້ນີ້ ສົ້ມຕຳພີ່ນ້ອງ ສົ້ມຕຳກັບໝູຍ່າງ ເອີຍ ໝູປີ້ງເນາະ ແລະກະທີ່ສຳຄັນກໍຄືຂາດບໍ່ໄດ້ ນັ້ນກໍຄືນີ້ ຂອງແຊບ ຂອງແຊບກໍຄືຕົ້ມຂົມພີ່ນ້ອງ ຕົ້ມຂົມນີ້ຂາດບໍ່ໄດ້ເນາະ. ເວລາເຮົາໄປຕະຫຼາດແບບຊີ້ ຖ້າເກີດວ່າເຂົາເຈົ້າມາຂາຍ ເຮົາກໍຊິຊື້ກິນຕະຫຼອດຊີ້ນະ. ບໍ່ຮູ້ວ່າຄົນອື່ນເປັນບໍ່ນະ ຄົນອື່ນມັກບໍ່ແບບຊີ້ນະ ແຕ່ສ່ວນເຮົານີ້ ເຮົາມັກຕົ້ມຂົມແບບຄືສຸດໃຈອະພີ່ນ້ອງເນາະ. ປະມານນີ້ເນາະ ຊີວິດໃນເມືອງໃຫຍ່ປະເທດໄທ ເຮົາກໍສອງຄົນກໍຈາກບ້ານ ຈາກຄອບຄົວ ຈາກລູກພີ່ນ້ອງ ມາສູ້ງານ ມາຫາເງິນຢູ່ທີ່ປະເທດໄທເນາະ ດ້ວຍຄວາມຢາກໄດ້ຢາກມີ. ໃນຍຸກສະໄໝນີ້ ເຮົາກໍຕ້ອງຍອມຮັບວ່າເປັນຍຸກສະໄໝທີ່ແບບວ່າເງິນຄືທຸກຢ່າງເນາະ ເງິນຄືແຂ້ງຄືຂາ ບໍ່ມີເງິນກໍເຮັດຫຍັງບໍ່ໄດ້ເນາະ. ທີ່ດີ້ນລົນມາສູ້ມາເຮັດງານຢູ່ປະເທດໄທ ກໍເພາະເງິນນີ້ແຫຼະພີ່ນ້ອງເນາະ. ກ່ອນອື່ນກໍຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນຄົນໄທທີ່ໃຫ້ໂອກາດ ແລ້ວກໍຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍໆຄົນທີ່ເຂົ້າມາໃຫ້ກຳລັງໃຈ ທີ່ໃຫ້ຄຳແນະນຳການໃຊ້ຊີວິດ ຫຼືວ່າການຫາເງິນ ປະຢັດເງິນ ປະຢັດຫຍັງແບບຊີ້ນະ. ເຮົາກໍຄົນໜຶ່ງເນາະ ກໍແບບວ່າຄ່ອນຂ້າງທີ່ຈະແບບວ່າປະຢັດເງິນຫຼາຍເນາະ ເພາະວ່າຄ່າໃຊ້ຈ່າຍຢູ່ບ້ານເຮົາແບບຊີ້ນະ ເພາະວ່າຄ່າໃຊ້ຈ່າຍຢູ່ບ້ານເຮົານີ້ກໍຄ່ອນຂ້າງທີ່ຈະຫຼາຍແບບຊີ້ນະ ເພາະວ່າເຮົາກໍສົ່ງກັບບ້ານ. ຊຶ່ງມາປະເທດໄທຄັ້ງນີ້ມັນກໍແຕກຕ່າງກັບເມື່ອກ່ອນເນາະ ເມື່ອກ່ອນມາປະເທດໄທມັນກໍຍັງບໍ່ທັນມີລູກ ຍັງບໍ່ທັນແບບວ່າຄ່າໃຊ້ຈ່າຍຍັງບໍ່ທັນແບບວ່າຫຼາຍແບບຊີ້ນະ ແລ້ວກະຄວາມຮັບຜິດຊອບມັນກໍຍັງບໍ່ທັນມີຂະໜາດນີ້ນະ. ເມື່ອກ່ອນມາຫາເງິນຢູ່ທີ່ປະເທດໄທກໍແຄ່ແບບວ່າສົ່ງໃຫ້ພໍ່ແມ່ເວລາເຮັດໄຮ່ເຮັດນາແບບຊີ້ນະ ແຕ່ວ່າປັດຈຸບັນນີ້ ຫຼືວ່າຕອນນີ້ເນາະ ກໍຄືແບບຄວາມຮັບຜິດຊອບມັນກະມີຫຼາຍຂຶ້ນຊີ້ນະ ກໍເພື່ອລູກເພື່ອພໍ່ແມ່ນຳແບບຊີ້ນະ ມັນກໍເລີຍເຮັດໃຫ້ເຮົາແບບວ່າຢູ່ບ້ານບໍ່ໄດ້. ເຫດຜົນທີ່ຫຼາຍໆຄົນເນາະ ຫຼືວ່າຄົນລາວ ຄົນໜຸ່ມຄົນສາວ ຄົນທີ່ກຳລັງແບບວ່າສ້າງເນື້ອສ້າງໂຕ ຫຼືວ່າຄົນທີ່ແບບມີຄອບຄົວຊິຢູ່ບ້ານບໍ່ໄດ້ ກໍເພາະແບບນີ້ແຫຼະພີ່ນ້ອງເນາະ. ບ້ານເຮົາກະ ມັນກະສ່ຳບ້ານເຮົາແຫຼະ ເອົາຈິງໆເນາະ ຄືໃຜບໍ່ເຄີຍຢູ່ກະອາດຈະບໍ່ຮູ້ ສຳລັບຄົນລາວແບບຊີ້ນະ ຄືຢູ່ຕາມບ້ານນອກເນາະ. ອັນນີ້ມັນກະແລ້ວແຕ່ຄົນຄືວ່າຫັ້ນແຫຼະເນາະ ບາງຄົນອາດຈະແບບວ່າຫາເງິນເກັ່ງ ຢູ່ໃສກະຫາເງິນໄດ້ແບບຊີ້ນະ. ຄືຢູ່ບ້ານນອກນີ້ກະແລ້ວແຕ່ສະຖານທີ່ແບບຊີ້ນະ ບາງສະຖານທີ່ມັນກະຫາເງິນຍາກ ບາງບ່ອນມັນກະແບບວ່າແທບຈະແບບວ່າໂອກາດຫາເງິນນີ້ບໍ່ມີເລີຍແບບຊີ້ນະ. ມັນກໍເລີຍເຮັດໃຫ້ຫຼາຍໆຄົນແບບວ່າຢູ່ບ້ານກັນບໍ່ໄດ້ ກໍຕ້ອງດີ້ນລົນຂ້າມມາຫາເງິນຢູ່ປະເທດໄທແບບຊີ້ນະ. ເພາະວ່າການທີ່ເຮົາຫາເງິນຢູ່ບ້ານນະເນາະ ມັນກໍພໍແຕ່ໄດ້ຢູ່ໄດ້ກິນຫັ້ນນະ ບໍ່ພໍມີເງິນເກັບ. ແລ້ວໃນປັດຈຸບັນນີ້ ເອົາຈິງໆເນາະ ບໍ່ມີເງິນມັນກໍຄືມັນລຳບາກອະ ເອົາຈິງໆ ມັນບໍ່ຄືລຸ້ນສະໄໝກ່ອນຊີ້ນະ. ກໍເລີຍຕ້ອງຍອມຈາກບ້ານ ຈາກຄອບຄົວ ຈາກລູກ ຈາກຫຍັງ ດີ້ນລົນເຂົ້າມາທຳງານຢູ່ເມືອງໄທແບບຊີ້ນະ. ຄືຢ່າງເຮົາເວົ້າເນາະ ວ່າບ້ານເຮົາມັນກະສ່ຳນັ້ນແຫຼະ ກະຫາກະພໍແຕ່ໄດ້ຢູ່ໄດ້ກິນ ແຕ່ວ່າໃນຍຸກສະໄໝນີ້ມັນກະປ່ຽນໄປຫຼາຍແບບຊີ້ນະ. ມັນບໍ່ຄືແບບວ່າລຸ້ນພໍ່ລຸ້ນແມ່ເຮົາເນາະ ລຸ້ນພໍ່ລຸ້ນແມ່ເຮົາ ຄືແບບວ່າມັນສະບາຍເດ້ ເຮົາວ່າ ຖ້າເກີດວ່າປຽບທຽບໃສ່ກັນໃນໂລກປັດຈຸບັນນີ້ນະ. ແຕ່ວ່າມັນກະເປັນໄປບໍ່ໄດ້ເນາະ ມັນກະຍຸກສະໄໝມັນກະປ່ຽນໄປເລື້ອຍໆນະ ເຮົາກະຕ້ອງປັບປ່ຽນໄປຕາມຍຸກຕາມສະໄໝ. ເຮົາວ່າຍັງດີໃດ໋ທີ່ມີປະເທດໄທ ອັນນີ້ເວົ້າຄວາມເປັນຈິງເນາະ. ຄົນລາວຫຼາຍຄົນແບບວ່າປະສົບຄວາມສຳເລັດ ຫຼືວ່າມີຢູ່ມີກິນ ຄອບຄົວແບບວ່າສຸກສະບາຍ ກະເພາະມາຫາເງິນຢູ່ໄທເດ້. ອັນນີ້ຄືຄວາມເປັນຈິງເດ້ພີ່ນ້ອງເນາະ. ສຳລັບຄົນທີ່ແບບວ່າເປັນແບບນີ້ກະອາດຈະເຂົ້າໃຈໄປຊີ້ນະ. ຄືເຮົາທຸກມື້ນີ້ເນາະ ທີ່ແບບຄອບຄົວເຮົາແບບມີຢູ່ມີກິນ ກະເພາະວ່າເຮົາແບບວ່າມາຢູ່ປະເທດໄທ ຫຼືວ່າມາຫາເງິນຢູ່ປະເທດໄທໄປຊີ້ນະ. ກະເຖິງແບບວ່າທາງບ້ານແບບຕ້ອງການເງິນຕ້ອງການຫຍັງແບບຊີ້ ມັນກໍສາມາດທີ່ຈະສົ່ງໃຫ້ໄດ້ແບບຊີ້ນະ. ຖ້າເກີດວ່າຢູ່ບ້ານເຮົາເນາະ ຖ້າເກີດວ່າເຮົາມີແບບວ່າທຸລະຈຳເປັນຕ້ອງໃຊ້ເງິນແບບຊີ້ ມັນກະບໍ່ຮູ້ວ່າຊິເອົາເງິນມາແຕ່ໃສນະຄັບ. ແນມໜ້າກັນ ມອງໜ້າກັນ ເຮັດຕາຂະເມັບຂະເມັບແຫຼະພີ່ນ້ອງ ເພາະວ່າມັນບໍ່ຮູ້ວ່າຕ່າງຄົນກໍຕ່າງບໍ່ມີແບບຊີ້ນະ ມັນກໍຍາກແບບຊີ້ນະ. ແຕ່ພໍເຮົາມາຢູ່ເມືອງໄທເນາະ ເຮົາມາຫາເງິນແບບຊີ້ ມັນກະຖ້າເກີດມີທຸລະຈຳເປັນຢາກໃຊ້ເງິນ ຫຼືວ່າແບບຄ່າໃຊ້ຈ່າຍໂນ່ນນີ້ນັ້ນ ເຮົາກະສາມາດທີ່ຈະຊ່ອຍເຫຼືອຄົນທາງຄອບຄົວໄດ້ ຫຼືວ່າຄົນທາງບ້ານໄດ້ແບບຊີ້ນະ. ຢ່າງເຊັ່ນຄົນທີ່ມີລູກຄືເຮົາເນາະ ມີລູກແບບຊີ້ນະ ກໍຕ້ອງຝາກຄ່ານັ້ນຄ່ານີ້ໃຫ້ລູກແບບຊີ້. ຖ້າເກີດວ່າຢູ່ບ້ານແບບຊີ້ ມັນກະບໍ່ຮູ້ວ່າຊິເອົາເງິນໃສ ແບບວ່າຊື້ຫັ້ນຊື້ນີ້ໃຫ້ລູກແບບຊີ້ນະ. ສຳຄັນເລີຍຄືຊ່ວງທີ່ແບບວ່າປ່ວຍ ຫຼືວ່າບໍ່ສຳບາຍແບບຊີ້ ຄືສຳຄັນເລີຍເນາະ ໂຕນີ້ຮະ. ຖ້າເກີດວ່າຢູ່ດີມີແຮງຕະຫຼອດແບບຊີ້ ມັນກໍຄົງຊິດີເນາະ ແຕ່ວ່າຮ່າງກາຍຄົນເຮົາມັນກະຄາດການບໍ່ໄດ້ເນາະ ອະນາຄົດມັນກະຄາດການບໍ່ໄດ້ແບບຊີ້ນະ. ຄືແບບວ່າຖ້າເກີດວ່າເຮົາແບບວ່າ ຢູ່ດີມີແຮງຕະຫຼອດ ບໍ່ເປັນນັ້ນເປັນນີ້ ມັນກະບໍ່ຈຳເປັນຕ້ອງໃຊ້ເງິນຢູ່ບ້ານເຮົາຫັ້ນນະ. ແຕ່ຖ້າເກີດວ່າເຮົາແບບ ວັນໜຶ່ງເຮົາເຈັບປ່ວຍຂຶ້ນມາຊີ້ ເຮົາກະບໍ່ມີເງິນໄປຮັກສາຊີ້ ມັນກະລຳບາກເນາະ. ເພາະວ່າຢູ່ບ້ານເຮົາກໍຄືຢ່າງເຮົາເວົ້າຫັ້ນແຫຼະວ່າ ມັນກະຫາເງິນກະຄ່ອນຂ້າງທີ່ຈະຍາກ ເຮັດຫຍັງມັນກະແບບວ່າຍາກທີ່ຈະແບບວ່າມີເງິນເກັບຫຼາຍໆແບບຊີ້ນະ ມີເງິນເກັບເປັນກ້ອນເປັນກຳແດ່ແບບຊີ້ນະ. ແຕ່ພໍເຮົາຂ້າມມາຢູ່ໄທເນາະ ເຮົາມາຫາເງິນຢູ່ໄທ ເຮົາກະພໍແບບວ່າມີເງິນເກັບເງິນຫຍັງແບບຊີ້ນະພີ່ນ້ອງ. ກໍເລີຍເຮັດໃຫ້ຫຼາຍໆຄົນກະດີ້ນລົນຂ້າມມາຫາເງິນຢູ່ທີ່ປະເທດໄທເນາະ. ນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ກະຊິປະມານນີ້ເນາະ. ກະເປັນກຳລັງໃຈໃຫ້ສຳລັບຄົນລາວຫຼາຍໆຄົນ ຫຼາຍໆຄູ່ເນາະ ທີ່ດີ້ນລົນຂ້າມມາຫາເງິນຢູ່ທີ່ປະເທດໄທ ຫຼືວ່າມາສູ້ງານຢູ່ທີ່ເມືອງໄທແບບຊີ້ເນາະ. ກະພະຍາຍາມຢູ່ຖືກຕ້ອງຕາມກົດໝາຍເດີ ແລ້ວກະພະຍາຍາມຢ່າສ້າງຄວາມວຸ່ນວາຍໃຫ້ປະເທດໄທເນາະ. ຢ່າລືມວ່າເຮົາມາອາໄສບ້ານເມືອງຄົນອື່ນແບບຊີ້ນະ ເຮົາກະທຳໂຕໃຫ້ດີ ແລະກະປະເທດໄທກະສຳຄັນກັບພວກເຮົາຫຼາຍເນາະ ເພາະວ່າເຮົາມີທຸກມື້ນີ້ ຫຼືວ່າເຮົາມີຢູ່ມີກິນ ກໍເພາະວ່າເຮົາມາຫາເງິນຢູ່ໄທແບບຊີ້ນະ. ເພາະສະນັ້ນລະທຸກຄົນກໍຕ້ອງຕັ້ງໃຈຫາເງິນ ປະມານນັ້ນພີ່ນ້ອງເນາະ. ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.